ກ່ອນອື່ນຂໍສະແດງຄວາມເຄົາລົບນັບຖືອາຈານປາຍວີ ພະຈັນວິສາ, ນິສິດພື້ນຖານ 5 ພ້ອມດ້ວຍສະຫາຍທຸກຄົນໃນຫ້ອງ. ຂ້າພະເຈົ້າຊື່ທ້າວ ຢົງ ຢ່າງ ຫິມະກອງ. ມື້ນີ້ຈະມານຳສະເໜີກ່ຽວກັບການທົດລອງ ການປະສົມລະຫວ່າງນ້ຳມັນພືດ ແລະ ນ້ຳທຳມະດາ ເມື່ອໃນປະລິມານເທົ່າກັນ ປະສົມເຂົ້າກັນແລ້ວ ຕົວໃດຈະຟູ ແລະ ຕົວໃດຈະຈົມ. ເຊິ່ງອຸປະກອນທີ່ເຮົາຈະນຳມາທົດລອງໃນຄັ້ງນີ້ມີ ໜຶ່ງ ນ້ຳທຳມະດາ, ສອງ ຈອກຢາງ, ສາມ ນ້ຳມັນພືດ. ເຊິ່ງວ່າຈອກຕົວນີ້ທີ່ເຮົາໝາຍເປັນເສັ້ນສີຟ້ານີ້ ແມ່ນການສ້າງປະລິມານຂອງນ້ຳມັນ ແລະ ນ້ຳມັນພືດໃຫ້ມັນມີປະລິມານເທົ່າກັນ. ເຊິ່ງເຮົາຈະສ້າງນ້ຳມັນພືດກ່ອນ. ເຫັນວ່ານ້ຳມັນພືດມັນເຕັມກັບເສັ້ນສີຟ້າ ແລ້ວເຮົາເອົາໄປຖອກໃສ່ອີກຈອກທີສອງ. ແລ້ວເຮົາມາສ້າງນ້ຳ. ເຮົາມາເບິ່ງເນາະ ເຫັນວ່າການສ້າງຂອງນ້ຳ ແລະ ນ້ຳມັນ ມັນປະລິມານເທົ່າກັນ ຮອດເສັ້ນສີຟ້າ ແລ້ວເຮົາມາປະສົມເຂົ້າກັນ. ແລ້ວເບິ່ງວ່າມັນຈະເກີດປາກົດການຫຍັງຂຶ້ນ. ຈາກຜົນການທົດລອງເນາະ ເຫັນວ່ານ້ຳມັນພືດມັນຈະຟູ ແລະ ນ້ຳມັນຈະຈົມຢູ່ໃນພື້ນ. ສະນັ້ນ ສະຫຼຸບໄດ້ເລີຍວ່າ ການທີ່ຟູ ແລະ ຈົມນັ້ນ ມັນຂຶ້ນກັບຄວາມໜາແໜ້ນຂອງໄພລາວ. ສະແດງວ່ານ້ຳມັນພືດມັນມີຄວາມໜາແໜ້ນຕ່ຳກວ່ານ້ຳ ແລ້ວມັນຈຶ່ງຟູ.